ນີ້ແມ່ນລາຍຊື່ ແລະ ປະຫວັດຫຍໍ້ທັງ 25 ທ່ານເນາະ, ອ່ານຕາມນີ້ເລີຍເດີ້. ເປັນຈັ່ງໃດ ສາວໝີມາສຳພາດ? ໄປເລືອກຕັ້ງ ກຳລັງໄປເລືອກຕັ້ງຈ້າ ເຫັນບໍ່? ຢູ່ບ້ານໂນນຂີ້ເຫຼັກເດີ້ ໜ່ວຍ 53 ຈ້າ. ເຈົ້າຜູ້ໃດນໍ? ໄປ ຕອນນີ້ເຮົາກໍໄປຫາເພິ່ນ. ເອົາເຈົ້າກ່ອນ. ສະບາຍດີ. ນີ້ ອັນນີ້ກະເປັນນາຍບ້ານ ບ້ານໂນນຂີ້ເຫຼັກເນາະ, ເພິ່ນກະຈະມີເຮັດເປັນຂັ້ນເປັນຕອນແບບນີ້ເດີ້. ມາເຮົາກະຍື່ນໃບອັນທີ່ເພິ່ນມາຢາຍຫັ້ນແຫຼະເນາະ, ເອົາໃຫ້ເພິ່ນເບິ່ງວ່າມາຈາກໜ່ວຍໃດໜ່ວຍໃດຫັ້ນນະ. ລາຍງານໂຕແລ້ວກະມາເອົາລາຍຊື່ເລີຍເນາະ ທັງ 25 ທ່ານ. ເຮົາກະລອງອ່ານຊື່ເບິ່ງເນາະ. ຄັນມີໃຜຢູ່ໃນໃຈກະປະໄວ້, ຄັນວ່າບໍ່ມັກໃຜກະຂີດແບບນີ້ເລີຍເດີ້. ຫົກທ່ານ ຂີດຂ້າຊື່ຖິ້ມຫັ້ນນະ. ຂ້າຊື່ຖິ້ມໄດ້ແຕ່ຫົກຄົນເດີ້, ຫົກທ່ານເທົ່ານັ້ນເນາະ. ໂຕນີ້ນະ ໃບທີໜຶ່ງ. ນີ້ ໂຕນີ້ກະເປັນທີ່ເຮົາຂີດຖິ້ມເນາະ. ໄປທາງໃດຕໍ່? ຫຼັງຈາກທີ່ຂີດແລ້ວເນາະ ກໍເອົາໄປສົ່ງບ່ອນຮອບທີໜຶ່ງ ໂຕນີ້ນະ. ມາບ່ອນຮອບທີສອງກະ ເພິ່ນຈະເອົາເຈ້ຍໃຫ້ອີກໃບໜຶ່ງເດີ້, ແຕ່ວ່າຈະຕັດພຽງສອງທ່ານເນາະ, ລາຍຊື່ຈະໜ້ອຍລົງເດີ້ຮອບນີ້ນະ, ຍັງເຫຼືອແຕ່ເຈັດທ່ານເນາະ. ໄປໃສຕໍ່? ໂອເຄ ເສັດສິ້ນແລ້ວເນາະ, ບ່ອນຮອບສຸດທ້າຍໂຕນີ້ນະ, ບ່ອນເລີຍຈ້າ. ໄປ. ຮຽບຮ້ອຍ. ໂອເຄ ບ່ອນເປັນທີ່ຮຽບຮ້ອຍແລ້ວເນາະ, ບາດນີ້ກໍມາຈ້ຳ ບ່ອນຈ້ຳກາອອກເນາະ. ເປັນຈັ່ງໃດສາວໝີ ຄວາມຮູ້ສຶກຫຼັງຈາກມາເລືອກຕັ້ງເນາະ? ກໍຮູ້ສຶກວ່າເປັນກຽດຫຼາຍເນາະ. ມັກຜູ້ໃດກໍເອົາໂລດເດີ້.